ລອດບໍ່ນໍນີ້ນໍ ແຮ່ຊາຍເຮົານີ້. ຊົງຊິບໍ່ລອດແລ້ວລະພີ່ນ້ອງເອີຍ ເບິ່ງແລ້ວນີ້ນ້ຳຍັງຂັງຢູ່ ຍັງເປັນບໍ່ເປັນຫຼຸມຢູ່ເນາະ. ເອົາກົກໄມ້ນະບ່າວເຈົ້າບໍ່? ບໍ່ແມ່ນ ພໍ່ເຮົາປູກແຕ່ກີ້. ອັນນີ້ໄດ໋. ໂດຍ. ນີ້ມັນຕິດຕົວນີ້ເນາະ. ໂດຍ ຕັດເອົາກໍໄດ້. ນີ້ເດ້ ມາເລີຍເດ້. ໂອ້ ປາດໂທ້ ເທົ່າໃດນີ້? ເຄີຍຊື້ ເທົ່າໃດນີ້ ຊື້ນີ້? 7 ລ້ານ. 7 ລ້ານ. 7 ລ້ານບໍ່? ແຕ່ຊອກ ຍັງກະຮຸ່ງຢູ່ບໍ່ຕາມັນນີ້? ຮະ? ຮຸ່ງຢູ່ ແຕ່ວ່າມັນໄປພຸ້ນແລ້ວ ຮຸ່ງຢູ່ ຮຸ່ງ ແຕ່ມັນຊີ້ກັນໄປພີ້ບໍ່? ແມ່ນແຫຼະ ໜ້າມາພຸ້ນ. ຫຶ? ຫັນໜ້າໄປພຸ້ນ ຫັນໜ້າລົງຕາເວັນຕົກພຸ້ນ. ແມ່ນ. ອຶບ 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 ປາດໂທ້ເນາະ ລອດບໍ່ນໍນີ້ເນາະ ແຮ່ຊາຍເຮົານີ້. ຊົງຊິບໍ່ລອດແລ້ວລະພີ່ນ້ອງເອີຍ ເບິ່ງແລ້ວນີ້ນ້ຳຍັງຂັງຢູ່ ຍັງເປັນບໍ່ເປັນຫຼຸມຢູ່ເນາະ. ເອົາກະຫັ້ນແຫຼະພີ່ນ້ອງເນາະ ມາຣີວິວໃຫ້ພີ່ນ້ອງ FC ເບິ່ງນຳກັນເນາະ. ດຽວວ່າ ໂອ້ຍ ບໍ່ຊຽງຄືບໍ່ດຳເນີນການຈັກເທື່ອ ເທພື້ນບ້ານນ້ອງປັອບວ່າຊັ້ນ ກະເອົາເບິ່ງນຳກັນເລີຍນີ້ແຫຼະພີ່ນ້ອງເນາະ ເພາະວ່າເຮົາກໍຢາກເລັ່ງໃຫ້ມັນແລ້ວໄວໆແຫຼະພີ່ນ້ອງເອີຍ ແຕ່ວ່າມັນບວກກັບຟ້າຝົນອາກາດ ຄືເຮົາຮູ້ນຳກັນຫັ້ນແຫຼະເນາະ. ດຽວນີ້ຢູ່ໃສກະນ້ຳຖ້ວມກັນອຶກກະທຶກຄະນອງພີ່ນ້ອງເນາະ ໂອ້ຍເນາະ. ຍ້ອນຟ້າຝົນມັນດີພີ່ນ້ອງເອີຍ ປີນີ້ກະເນາະ. ເອົາ ກະເລີຍມາເປີດພາບນີ້ ມາຢູ່ເຂດທາງນ້ອງປັອບນຳກັນອີກເດີພີ່ນ້ອງເດີເນາະ. ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ອັນນີ້ກະຈະເປັນທາງກ່ອນຈະເຂົ້າໄປເນາະພີ່ນ້ອງເນາະ. ຢູ່ພຸ້ນກະອີກຈຸດໜຶ່ງເນາະ ຄັນວ່າເຂົາເຈົ້າມາສົ່ງແຮ່ຊາຍກະ ຄັນວ່າໄດ້ນີ້ກະໜ້າຈະໄດ້ແຕ່ລົດນ້ອຍ ຄັນວ່າລົດລ່ຳໃຫຍ່ນີ້ ບໍ່ໄດ້ ໄດ້ບໍ່ນ້ອງ? ບໍ່ໄດ້ ມັນທາງມັນ ຮະ ບໍ່ທັນຊິໄປໄດ້. ອ່ະ ອັນນີ້ມາໃຫ້ອ້າຍແດ່ ນີ້ໃສ່ເສື້ອເຈົ້າຫັ້ນແຫຼະ ມັນມີຕົວນີ້ຢູ່. ຄັນຊິເວົ້າກໍໄດ້ນີ້ ລົດນີ້ ປະມານນີ້ບໍ່ນ້ອງ? ນີ້ຫັນໄປເບິ່ງຢູ່ ຫັນກ້ອງໄປເບິ່ງຢູ່ ປະມານນີ້ບໍ່? ມັນນີ້ໄດ້ ເຂົ້າໄດ້ຄັນນີ້ເນາະ? ໄດ້ ເພາະທາງຢູ່ພຸ້ນມັນແຄບໆເດ້. ເອົາ ໄປຊະພີ່ນ້ອງເອີຍ ເລາະເບິ່ງກ່ອນ. ແຕ່ວ່າກໍແຕ່ຊ່ຳນີ້ກໍຄັນວ່າຢ້ານວ່າມັນກໍຢ້ານມີບັນຫາ ຢ້ານມັນຄາໝ່ອງນີ້ຄືກັນເດ້ນີ້ກໍເນາະ. ໂດຍ. ດິນແຮ່ຊາຍຊ້ຳພີ່ນ້ອງເອີຍ ຄັນໃສ່ລົດລ່າມໃຫຍ່ນີ້ ບໍ່ຊຽງຄິດວ່ານີ້ຢ້ານຕິດຕົວນີ້ພີ່ນ້ອງເອີຍ ເບິ່ງກ່ອນ. ໂອ້ ຫາທາງຊິລົ້ມເລີຍ ນີ້ຢ້ານໄປບໍ່ໄດ້ບັດນີ້. ໂອ້ ມັນແຄບ. ໂອ້ ເຮັດຈັ່ງໃດຊະນ້ອງສັງນີ້ ໄປໄດ້ບໍ່? ຄັນລົດໄປຊີ້ນັ້ນໄດ້ຢູ່ເນາະ. ໂດຍ. ໄປ ຍ່າງມາເບິ່ງພີ້ກ່ອນ. ປີກາຍນີ້ເຂົາແກ່ມັນນີ້ ອຸ້ຍ ປີນເລີຍລົດ ຕົກພີ້ເລີຍບໍ່? ໂດຍ. ມັນກວ້າງເດ້ເນາະ ຂະໜາດມັນກວ້າງ ຄັນວ່າລົດປະມານລົດຮຸນໄດນີ້ໄດ້ຢູ່ພີ່ນ້ອງ. ອ່ະ ຍ່າງມາເບິ່ງພີ້ກ່ອນ ພໍດີລະ ເຂົ້າໄປເບິ່ງເຮືອນເຮົາລະ. ມັນກໍຊິ ຄັນວ່ານັ້ນມັນກໍຊິຕິດຕົວນີ້ອີກເນາະ ຕິດຕົວເທິງນີ້ພີ່ນ້ອງ. ຕິດບໍ່ເປັນຫຍັງ ໄດ້. ຮະ? ໄດ້. ແຕ່ວ່າອັນລົດລ່າມຫັ້ນໃດ໋ ລົດລ່າມ ບໍ່ໄດ້ແລ້ວເນາະ ເຂົາແກ່ມັນນີ້ໄດ້. ເຂົ້າໄປພີ້ແລ້ວບາດນີ້. ອ່ະ ຍ່າງມາເບິ່ງກ່ອນ ກົກໄມ້ນີ້ແຫຼະນີ້ ມັນຊິບໍ່ຫັກບໍ່ເນາະ? ຕັດເອົາກໍໄດ້ ບໍ່ເປັນຫຍັງ. ເພິ່ນເອົາກົກໄມ້ນະບ່າວເຈົ້າບໍ່? ບໍ່ແມ່ນ ພໍ່ເຮົາປູກແຕ່ກີ້. ອັນນີ້ໄດ໋. ໂດຍ. ບໍ່ເປັນຫຍັງ ນີ້ມັນຕິດຕົວນີ້ເນາະ. ໂດຍ ຕັດເອົາກໍໄດ້. ນີ້ ໂອ້ ໄດ້ຢູ່ຊະເນາະ. ໄດ້. ເອົາຢ່າງລະເຄິ່ງພີ່ນ້ອງເອີຍ ເອົາຢ່າງລະເຄິ່ງ ເພາະວ່າເຮືອນລາວນີ້ກໍໃຫຍ່ຢູ່ ຄັນຊິເວົ້າກໍຢ່າງລະເຄິ່ງ ກໍຢ່າງລະ 3 ເມັດກ້ອນ. ສ່ຳເຮືອນນ້ອງອອນທີ່ເຮົາສັ່ງມານະ ພໍດີເລີຍລະ ເທພື້ນ ຄັນວ່າເຫຼືອຈັ່ງຫັ້ນກໍແມ່ນດຶງໄປຫ້ອງນ້ຳເລີຍ. ໂດຍ. ຄັນວ່າໜ້ອຍຫັ້ນກໍບໍ່ມາສົ່ງອີກໄດ້ບາດນີ້ ເລືອກອີກແລ້ວນັ້ນ ຄົນສົ່ງກໍ ໂອ້ຍ ສັດກໍເມື່ອຍນຳ. ອໍ ນີ້ແຖວນີ້ສາມາດຕັດໄດ້ເນາະນ້ອງເນາະ. ຕັດໄດ້. ອໍ ໂອເຄ ຊະ ບໍ່ມີບັນຫາເນາະ. ໄປພີ່ນ້ອງເອີຍເນາະ ມາເບິ່ງກ່ອນ. ແຕ່ວ່າໃຫ້ມັນອັນນີ້ກ່ອນຈັກໜ້ອຍເນາະ. ມັນຍັງບວມຢູ່ເດ້ນີ້ພີ່ນ້ອງເອີຍ. ນີ້ເຂົາເຈົ້າເອົາມານີ້ກໍຖອຍຫຼັງ ແຮ່ຊາຍເຮົານີ້ກໍຕ້ອງເອົາລົງໝ່ອງນີ້ແຫຼະນີ້ ຄຶບລົງນີ້ແຫຼະ. ນີ້ລົງຢູ່ນີ້ໄດ້ ເນາະ. ເອົາລົງແຈໝ່ອງນີ້ເລີຍ. ບາດນີ້ຄັນຝົນລົງມານີ້ກໍເອົາຊາຍໄປອີກ. ຫາໄມ້ໄດ້ກັ້ນເອົາເນາະ. ໂດຍ. ໂອເຄ ໂອເຄ. ນັ່ງຈະບີນັ້ນລະ ນັ່ງຈະບີນະລູກ. ເອົາລູກຈະບີແດ່ ຕົວກູ້ອັນ ໂອເຄ ເອົາ ເອົາ ສະບາຍດີແມ່ເດີ. ປ້າເນາະ ເປັນຈັ່ງໃດນ້ອງປັອບມາແຫຼະ? ຊື້ລົດແລ້ວ. ຍັງບໍ່ທັນມາບໍ່? ບໍ່. ໂອ້ ໄປແຕ່ຈັກໂມງ? 8 ໂມງ ລຸງໂນດເອົາມາຄືນລະ ໄປເລີຍ. ບໍ່ ໄດ້ເງິນໄປເລີຍ. ໄປເລີຍ. ໂອ້ ໃຈຮ້ອນອີ່ຫຼີ ຄັກຢູ່ແບບນີ້ເນາະ. ໂອ້ ນັ່ງເວົ້າກັບແມ່ລາວມື້ນັ້ນພີ່ນ້ອງ ກັບນ້ອງປັອບຢູ່ນີ້ແຫຼະ. ບໍ່ເຊັງວ່າມອງຢູ່ນະວ່າ ໂອ້ຍ ນ້ອງເພິ່ນນີ້ຈັ່ງໃດກໍຍັງຊິມີໂຊກໃຫຍ່ຢູ່ໃດ໋ພີ່ນ້ອງເອີຍ. ແຕ່ວ່າສຳລັບທາງນຳໃນຕົວບໍ່ເຊັງນີ້ກະ ວ່າຜູ້ໃຫຍ່ເພິ່ນເກີ່ນມາບໍ່ນີ້ ບໍ່ໄດ້ມີໃດ໋ພີ່ນ້ອງເອີຍ ບໍ່ໄດ້ມີເກີ່ນມາວ່າແນວດີແນວກ່ຽວກັບລົດມໍເຕີໄຊນີ້. ແຕ່ບໍ່ເຊັງຄິດວ່າເກີ່ນນະ ເພາະວ່າມັນເປັນສິ່ງທີ່ສຳຄັນ ແລະ ເປັນທີ່ຈຳເປັນຕ້ອງໃຊ້ນະ. ແຕ່ລະກະໜຶ່ງມາທາງຄອບຄົວລາວບັດບໍ່ມີຫັ້ນນະເນາະ ບໍ່ໄດ້ມີນະນ້ອງເນາະ. ບໍ່ມີ. ລົດຈັກ ມີແຕ່ລົດຈັກອີ່ຫ້າງອັນທາງຜົວເຈົ້ານັ້ນເນາະ. ໂດຍ. ລົດຈັກອີ່ຫ້າງເຖົ້າລາວອັນທີ່ຈອດໄວ້ເປັນມູນມັງຫັ້ນແຫຼະພີ່ນ້ອງ. ກໍເລີຍນັ່ງເວົ້າຢູ່ນີ້ວ່າທາງນ້ອງປັອບນີ້ອີກບໍ່ດົນເດ້ນີ້ວ່າ ນ້ອງປັອບນີ້ອີກບໍ່ດົນດຽວຊິມີໂຊກໃຫຍ່. ນ້ອງເພິ່ນກໍງົງພີ່ນ້ອງເອີຍ ນ້ອງເພິ່ນກໍງົງ. ແລ້ວຜ່ານໄປສອງມື້ເນາະ ທີ່ເຮົາເວົ້ານີ້ສອງມື້ ມື້ນີ້ກໍໄດ້ໂຊກໃຫຍ່ແຫຼະ. ປາດໂທ້ ຍິ້ມໄປເລີຍ ຍິ້ມແຂ້ວແຫ້ງໄປເລີຍນະເນາະ. ໄປເລີຍ. ມາຈັກໂມງເດ້ບັດນີ້ເນາະ. ໄປກັບອັນນີ້ບໍ່ ນ້າບ່າວນີ້ບໍ່? ໂດຍ ນ້າບ່າວນີ້ລາວເຄີຍຊື້ລົດ ລາວກໍຮູ້ວ່າລົດດີບໍ່ດີ. ກໍໄດ້ໃຫ້ນ້າບ່າວພາໄປຊື້ເນາະ. ອັນນ່າ ເທົ່າໃດເກາະນ້ອງສັງ? 17 ລ້ານ. ເງິນນະເປັນ 17 ລ້ານ. ໂດຍ. ໂອ້ 17 ລ້ານກີບກໍເນາະ. ລົດນີ້ເຕັມທີ່ກໍ ຖ້າຄືວ່າລະຊື້ຕາມປີເນາະ. ໂດຍ. ຖ້າວ່າຕາມປີຄືແບບຄືລົດນ້າເຈືອງນີ້ກໍຊິແພງແດ່. ເຂົາວ່າໃຫ້ຊື້ລົດຄືລານ້ອຍຫັ້ນເດ້ ລົດຄິກ. ລົດຄິກນະ? ໂດຍ. ໂອ້ຍ ລົດຄິກນີ້ຊິໄປແກ່ຫຍັງໄດ້ຫັ້ນນະ? ບໍ່ຮູ້ຄືກັນ ແຕ່ຜູ້ໃຫຍ່ເພິ່ນວ່າໃຫ້ຊື້ລຸ້ນນັ້ນ. ໂອ້ຍ ໄປເອົາລົດຄິກນັ້ນ ແມ່ນເວົ້າຫຼອກພີ່ນ້ອງ ຕິດຂີ້ຕົມຊ່ຳນີ້ກໍລົງຍຸ. ໂອ້ ກໍບໍ່ຕິເນາະ ໄວ້ຂີ່ຍາມຝົນ ຍາມອັນນັ້ນເນາະ. ຫັ້ນເດ້ ມາເລີຍເດ້. ໂອ້ ປາດໂທ້ ເທົ່າໃດນີ້? ເຂົາຊື້ ເທົ່າໃດນີ້ ຊື້ນີ້? 7 ລ້ານ. 7 ລ້ານ. 7 ລ້ານບໍ່? ແຕ່ 2000 ເທົ່າໃດ 2010. ໂອ້ 2020 ເບິ່ງ ຫາມາເບິ່ງກ່ອນ ນີ້ 2020. ໂອ້ ຕະລຸ 6 ປີແລ້ວລົດນີ້. ຍັງກະຮຸ່ງຢູ່ບໍ່ຕາມັນນີ້? ຮຸ່ງຢູ່. ຮະ? ຮຸ່ງຢູ່ ແຕ່ວ່າມັນໄປພຸ້ນແລ້ວ. ຮຸ່ງຢູ່ ຮຸ່ງ ແຕ່ມັນຊີ້ຂຶ້ນໄປພີ້ບໍ່? ແມ່ນແຫຼະ ມັນ ໂອ້ ມັນຫຼຸດໝົດແລ້ວນີ້ເນາະ. ແມ່ນແຫຼະ. ຊື້ນັ້ນ 7 ລ້ານບໍ່? ໂດຍ. ແຕ່ 2020 ພຸ້ນ. ປີ 2020 ໄດ້ 6 ປີແລ້ວເນາະ. ແຕ່ລົດນີ້ລົດປີ 2017. ລົດປີ 2017. ໂດຍ. ແຕ່ຊື້ນະປີ 2020. ໂດຍ. ນຳໃຊ້ໄດ້ 6 ປີ ຕາເກືອບຫຼຸດ ແຕ່ວ່າຍັງຕິດງ່າຍຢູ່ເນາະ. ກໍເປັນຄັນນີ້ແຫຼະທີ່ອັນນ່າ ນ້ອງ ລາວພານ້ອງປັອບໄປເຮັດສຳມະໂນຄົວນະເນາະ. ຊ້ອນກັນໄປ ໂດຍ ຮອດເຊໂປນພຸ້ນພີ່ນ້ອງ ເກືອບ 30 ຫຼັກປາຍ 16 ເກືອບ 50 ກິໂລ 60 ເນາະ ຄັນຊິເວົ້າກະ ໂອ້ຍ ຫຼຸດບໍ່ໄດ້ເນາະ. ເອົາກະ ໂອ້ຍ ຊິໄດ້ເຫັນລົດໃໝ່ແລ້ວບາດນີ້ເນາະ. ແຕ່ວ່າລົດແບບລົດຄິກຄືນ້ອງຫຼານ້ອຍຫັ້ນ ມັນຊິມີບໍ່ 17 ລ້ານລະ? ຢ້ານບໍ່ມີ. ເພາະວ່າລາຄານີ້ມັນຢາກສູງຢູ່ເດ້ນັ້ນນະ. ລົດລຸ້ນນັ້ນປົກກະຕິເຂົາຊື້ມີແຕ່ 20 ລ້ານຂຶ້ນໄປ. ອັບໄປນັ້ນ 20 ລ້ານຂຶ້ນໄປ. ໂດຍ ປະມານ 22 23 ມີ. ແມ່ນ. 20 ລ້ານກໍມີຢູ່ ແຕ່ຄືຈັ່ງວ່າຫັ້ນແຫຼະ ມັນກໍເບິ່ງຕາມສະພາບເນາະ. ໂດຍ. ຈັ່ງໃດຄັນວ່າ 17 ລ້ານນີ້ກໍ ລົດຄລິກນີ້ກໍຕາມສະພາບເນາະ ຕາມສະພາບ ຕາມສະພາບ ຕາມປີຫັ້ນ ຕາມປີ ແຕ່ວ່າເຮົາຂີ່ບໍ່ເຫິງນະ ກໍອາດຈະມີການເປັນຫັ້ນເປັນນີ້ກໍບໍ່ຮູ້ອັນນີ້ເນາະ ຕາມສະພາບ ຕາມເງິນລາຄາ ເອົາງ່າຍໆຊະ. ໂດຍ. ແຕ່ວ່າຖ້າໃຫ້ດີສຸດເດ້ນີ້ ອັບນີ້ກໍ 20 ຂຶ້ນໄປພີ່ນ້ອງເອີຍ ລົດຄລິກ ລົດຫວຽດນະ ຄັນຊິເວົ້າກັນເນາະ ລົດມາແຕ່ຫວຽດນະ. ເອົາ ກະ ໂອ້ ຄັນເລືອກເອົາເປັນລົດຄລິກເວີຊັນກະງາມໄປອີກສະໄຕຂອງທັງຜູ້ຍິງຂີ່ຂັບຂີ່ ແຕ່ວ່າດ້ວຍຄວາມທົນທານນີ້ກະ ດ້ວຍຄວາມທີ່ຂັບຂີ່ເນາະ ແກ່ເຄື່ອງແກ່ຂອງນີ້ ຕ້ອງຍົກໃຫ້ຄັນແບບນີ້ພີ່ນ້ອງ ແບບຊີ້ເລີຍ. ແຕ່ວ່າຕອນນັ້ນນັ້ນຂີ້ຕົມໜ້ອຍໜຶ່ງນະ ຍຸບໍ່ໄດ້ເລີຍ ແບບຊີ້ເລີຍ ມັນບໍ່ແຮງ ແລ້ວມັນບໍ່ແມ່ນລົດສະໄຕໄປນຳທາງແບບນີ້ນະພີ່ນ້ອງ ມັນເປັນໄປສະເພາະໃນທາງຢາງ ຕາມໝູ່ບ້ານແບບວ່າປູຄອນກຣີດ ຄັນຊິເວົ້າກັນເນາະ. ໄປ ກໍຈັ່ງວ່າກັນພີ່ນ້ອງເອີຍ ຕາມຈຸດປະສົງທາງຜູ້ໃຫຍ່ເນາະ ໄດ້ຊ່ຳນີ້ກໍໂອເຄແລ້ວພີ່ນ້ອງເນາະ ເພາະວ່າເຮົາເວົ້າມື້ນັ້ນກໍ ໂອ້ຍ ນ້ອງເພິ່ນນີ້ ອີກບໍ່ດົນແລ້ວນີ້ວ່າ ສີຫຍັງເດ້ນີ້ເນາະ. ຕອນນີ້ກຳລັງຂຸດຫ້ອງນ້ຳບໍ່ເນາະ? ໂດຍ. ຂຸດແລ້ວຂຸມໜຶ່ງ ແຕ່ວ່າບ່າວບູນບອກວ່າ ບ່າວຕູນບອກວ່າບໍ່ຖືກ ເດ້ ບ່າວຕູນບອກເດ້ ຂຸດໃໝ່ອີກ. ໄປໆ ຊະ ອ້າຍໄປເບິ່ງນຳເນາະ. ຂຸດຍັງບໍ່ເລິກ. ໂດຍໆ ເອົາ ທາງນ້ອງສັງ ສະບາຍດີ. ໂດຍ ໂດຍ ເອົາເນາະ ໄປຊື້ອັນ ສະບາຍດີເດີ ແມັກໂຄມາໃໝ່ເນາະ. ໂດຍ. ອໍ ເທົ່າໃດນີ້? 60 ພັນ. ຊື້ຮ້ານໃດຄືວ່າ 60? ຮ້ານຈີນເດ້. ຮ້ານຈີນຢູ່ໝ່ອງທາງລຸ່ມລົງໄປພຸ້ນບໍ່? ບໍ່ ບໍ່ ຢູ່ເທິງນີ້. ເຮົາຊື້ຮ້ານລຸ່ມມັນນະຄື 50 ພັນນະ. ຮ້ານໂຕນີ້. ຮ້ານໂຕຮ້ານໃຫຍ່ຫັ້ນບໍ່? ແມ່ນແຫຼະ. ໂອ້ ມັນຈະຂາຍແພງຮ້ານນັ້ນນະ. ຫາກໍຂຸດນີ້. ລົງມືລະ. ລົງມື ແຕ່ບ່າວຕູນຫາມາທັນ ມາທັນແລ້ວບອກວ່າຜິດ. ດຽວເນາະ ແດນມັນກໍໝ່ອງຕາໜ້າເຈົ້າຫັ້ນແຫຼະເນາະ. ເບິ່ງຫັ້ນແຫຼະເນາະ ມັນ ເສະລຳຕະໄມເລີຍ ເສະລຳຕະໄມເລີຍ ກິເຈຕົວໜຶ່ງສ່ວນນະ ນີ້ມາຄືເສະລຳລະ ນີ້ ປິເຕືອນ. ໃຊ່ອັນ ໂຕໃດອັນຂຸດກ່ອນມື້ເຊົ້ານີ້? ໂຕນີ້ບໍ່? ໂຕນີ້ ບາດນີ້ຂຸດແຈນັ້ນບາດນີ້ ບ່າວຕູນວ່າບໍ່ຖືກ. ຂຸດຍັງບໍ່ຮອດໃສ່ ບ່າວຕູນມາທັນ. ໂອ້ ດີແລ້ວເນາະ. ຂຸດພໍດີລະ ຂຸດຖົມໃສ່ໂຕນີ້. ແລ່ນນີ້ກໍຊິຢູ່ໝ່ອງຫຼັກນັ້ນບໍ່? ໝ່ອງນັ້ນໜ່ວຍ ແມ່ນບໍ່? ຫຼັກອັນປັກໄວ້ຫັ້ນບໍ່? ແມ່ນແຫຼະ ນີ້ຕົວນີ້ແຫຼະ. ໂອ້ ກັນເທື່ອ ສ່ວນໃໝ່ເນາະ. ເອົ້າ ດີແລ້ວ ເຮັດລ່າມໃໝ່. ພາກັນຂຸດເອົາກ່ອນ ຂຸດໄວ້ກ່ອນ. ມັນບີກເບິດແຫຼະ. ກິນແຫຼະ ຕັກຊົ່ວກຸຍ້ອນຊິເມື່ອຍ. ກິນກະຕັງດອງ ລຸແຕ່ໄປຜ່ອນ. ຍາກເດ້ດິນ ມັນຍັງໜຽວເນາະ. ໄປດະຜ່ອນ. ກິນກັນເທື່ອຕາເຕມີແຕ່ກັນປະ. ເອົາ ຕັດຫຼັກຮົ້ວເນາະ. ໂອ້ ເນາະ ໄດ້ເງິນ 17 ລ້ານ ໄປເລີຍເນາະ. ໄປເລີຍ. ປາດໂທ້ ໄປເລີຍ ຢຽບເລີຍເນາະ. ແຕ່ວ່າກໍລຸ້ນເບິ່ງຫັ້ນແຫຼະເນາະ. ເຈີເນີຍ ເນີຍປະແຕ່ເທື່ອຢູ່ນະ. ລົດຄລິກ 17 ລ້ານນີ້ຍັງສ່ວນໜ້ອຍແຫຼະພີ່ນ້ອງ ຄັນມີກໍຖືວ່າໂຊກດີລະ. ມັນເຕັມທີ່ມັນ 20 ລ້ານຂຶ້ນໄປ ປະມານ 30,000 ບາດ. ເປັນຫຍັງອັນງວຍ ຢູ່ເປັນລົດຫວຽດ ອັນເຫຼືອໆ ຫົວຈັນກຽງນັ້ນ 80,000 ປາຍ. ຂ້າມມາແຕ່ໄທພີ່ນ້ອງເນາະ ຊື້ຢູ່ລາວນີ້. ໂອ້ຍ ຕາມອັນຈະເມືອເອົາດອກອັນນະ ໄມ້ຍາວນັ້ນ. ເອົາ ອັນນີ້ລະ ຂຸດຫ້ອງນ້ຳເນາະ ພໍໄດ້ອອກກຳລັງກາຍ ພໍໄດ້ອັນເຮັດວຽກ ເພາະເຮົາກໍບໍ່ໄດ້ມີແນວເຮັດຢູ່ແລ້ວເນາະ. ຂຸດຫ້ອງນ້ຳໄວ້ ແລ້ວຂຸດຮ່ອງໄວ້ ແລ້ວກໍຊິເອົາໜ້າໝູນໄປທາງໃດກໍຈັ່ງວ່າກັນພີ່ນ້ອງ ວ່າຊິໝູນໄປພີ້ບໍ່ ຫຼືວ່າຊິເອົາໝູນໄປຂ້າງລາຍດຽວກັນບໍ່ ຫຼືວ່າຈັ່ງໃດກໍຈັ່ງຊຽນເອົາ. ອັນນີ້ມັນໄດ້ຢູ່ດອກ. ຫັນໜ້າມາພຸ້ນ. ຫຶ? ຫັນໜ້າໄປພຸ້ນ. ຫັນໜ້າລົງຕາເວັນຕົກພຸ້ນ. ແມ່ນ. ເຮົາກໍຕົວນີ້ເຮົາກໍຄິດວ່າ ຕື່ນລະສັວ ໄປທຳນາຍເພິ່ນ ບໍ່ຖືກ ບໍ່ຖືກ ບໍ່ຖືກເລີຍ ຕົວນີ້ ມັນກິນເລີຍ ດຽວກິນບັກອັນ ວັນນີ້ວັນ ມື້ໜຶ່ງແມ່ສູ ເຮັດຫ້ອງນ້ຳ ເຊົ່າຫ້ອງນ້ຳ ຕົວກະຊະນວນໜຶ່ງ ໜຶ່ງ ອັນນີ້ມັນກະນັກແລ່ນເນາະ ແລ່ນມານີ້ກະ ກະຊິຢູ່ນີ້ແຫຼະ ລາວໆປະມານນີ້ແຫຼະ. ນັກເລີ່ມຈິດເງິນກີສັງ ກະແຫຼະເຕ ຈະລະມັນ 30 ເລີຍ ເກົ້າ ກະເລີ່ມຈະລະມັນ 30. ເອົາ ເຮັດລຸຍຫົວໜ້າໜ່ວຍເນາະ ບຸກໆເນາະ ຄ່ອຍຂຸດໄປໄດ້ຢູ່ດອກ ປະມານຈັກທໍ່ນີ້? ສີ່ທໍ່ ເບົາຕູນວ່າ ສີ່ບໍ່? 2 ແມັດເນາະ ແມ່ນແຫຼະ 2 ແມັດ ຄວາມເລິກ ໂອ້ຍເນາະ ເບິ່ງລົດໃໝ່ແລ້ວນີ້ເນາະ ແມ່ນແຫຼະ ກະຊິໄດ້ຢູ່ດອກລົດຄລິກເນາະ ເພາະວ່າ 17 ລ້ານ ແລ້ວກະເງິນທາງນ້ອງເພິ່ນກະ ທີ່ຜູ້ໃຫຍ່ມອບໃຫ້ນັ້ນກະ ຖ້າມັນບໍ່ພໍກະສົມທົບໃສ່ເນາະ ໂດຍ ເພາະວ່າເງິນນຳນ້ອງເພິ່ນກະມີຢູ່ໄດ໋ພີ່ນ້ອງ ປະມານ ໂອ້ ບໍ່ແມ່ນ 10 ລ້ານພຸ້ນບໍ່ຈັກ ເຫຼືອອີກນະ ຄັນຊິເວົ້າກະ ເພາະວ່າມື້ນັ້ນບໍ່ຊຽງມອບໃຫ້ກະ 3 ລ້ານ 3 ລ້ານໄວ້ໃຫ້ຊື້ ຊື້ກິນ ຊື້ແນວຢູ່ແນວກິນ ມື້ຂຶ້ນເຮືອນຊານ ໂດຍ ຄັນວ່ານັ້ນກະ ຂໍເສີມລ້ານໜຶ່ງເປັນ 18 ພໍດີລະ ພໍຢູ່ດອກເນາະ ໄດ້ຢູ່ດອກ ເສີມໃສ່ ເງິນນ້ອງເພິ່ນກະ ຜູ້ໃຫຍ່ທາງທີມງານເຮົາກະມອບໃຫ້ ຖືວ່າລາວກະເກັບໄວ້ ບໍ່ໄດ້ໃຊ້ຈ່າຍຫຍັງເລີຍນະພີ່ນ້ອງເອີຍ ນີ້ລະເນາະ ເອົາ ເໝືອນວ່າມື້ຂຶ້ນເຮືອນຊານກະ ຄັນວ່າຟ້າຝົນບໍ່ຕົກ ກະມື້ນີ້ເຮົາມາເບິ່ງຖະໜົນຫົນທາງນຳກັນກະ ຟັງເບິ່ງອີກມື້ອື່ນເນາະ ຄັນວ່າມື້ອື່ນນີ້ຝົນເຊົານີ້ກະແມ່ນວ່າ ຊິໄດ້ເອົາແຮ່ຊາຍມາມື້ນີ້ໃຫ້ມັນແຫ້ງອີກໜ້ອຍໜຶ່ງກ່ອນ ແຮ່ຊາຍນຳມາລົງໄວ້ ແລ້ວກະໃຫ້ເພິ່ນມາເທເລີຍພີ່ນ້ອງ ເຕັມທີ່ກະສອງມື້ ສອງມື້ແລ້ວກະແລ້ວ ແລ້ວກະແມ່ນວ່າຂຶ້ນເລີຍແຫຼະ ບາດນີ້ພໍດີແຫຼະ ມາຜູກແຂນບໍ່ໄດ້ແລ້ວນີ້ເນາະ ຜູກແຂນບໍ່ໄດ້ ເພາະວ່າເຂົາເຈົ້າຖືອັນນີ້ເນາະ ຖືສາສະໜາຄະລຳ ມີແຕ່ເຮົາເວົ້າເອົານີ້ແຫຼະເນາະ ໂດຍ ເອົາ ລອງຊວນໃໝ່ເຮັດ ຢຽບຈວດ ງົບທາງຫ້ອງນ້ຳນີ້ກໍຍັງຂາດຫຼາຍເລີຍພີ່ນ້ອງເອີຍເນາະ ຍັງຂາດຢູ່ເນາະ ອັນນີ້ທາງຂຸດໄປກ່ອນເນາະ ເພາະວ່າກໍຊິໄດ້ ກໍໄດ້ເຮັດແລ້ວ ເຮົາກໍເຮັດໄປ ຖ້າມັນບໍ່ພໍຈັ່ງໃດກໍໃຫ້ທາງນ້ອງເພິ່ນນັ້ນແຫຼະພີ່ນ້ອງເອີຍ ຈົກຊອຍໃສ່ເພີ່ມເຕີມນຳ. ຕະໂປຕອກ ໄປຕະໂປ ລອງຢຽບເບິ່ງໄດ້ຢູ່ບໍ່? ໃສ່ຕະປູ ໂອ້ ຄັກເລີຍນີ້ເນາະ ໃສ່ຕະປູກ່ອນ ຕະປູຕອກບໍ່? ໂດຍ ເອັດເລີຍຕິດົກເລີຍໂລນະ ອອນກະກຣໍ. ເວລາຄັນວ່ານັ້ນກະນີ້ແຫຼະ ຂຸດເອົາດິນເດີນ້ອງສັງເດີ ໂດຍ ເອົາດິນນະຖົມພື້ນເດີ ແຖວພຸ້ນແຫຼະ ໝ່ອງໃຕ້ຕາລ່າງ ເພາະວ່າບາດມື້ເທພື້ນນີ້ມັນຈັ່ງງ່າຍນະ ຂຸດເອົາດິນຕົງນີ້ນະໄປໃສ່ພຸ້ນ. ຄົມ ເອົາ ຈຽດເລີຍບາດນີ້ ຢຽບບາດນີ້ ອອກອັນນັ້ນນະ ບໍ່ໄດ້ ອັນນັ້ນນະ ບໍ່ຜ່ານ ອັນນັ້ນນະ ເອົາໄວ້ຂາຍ ເອົາໄວ້ຂາຍໃຫ້ຫວຽດຊະ ຂອງເຂົາເດ້ ວີກໄວ້ເລີຍ ຢືມຂອງເຂົາ ເລີຍກິນໂກດ ເຮັດໄດ້ຫຼື ໄມ້ນີ້ເອົາໄວ້ຜ່າເນາະ ເຫຼືອງຄັກຊັບ ໄມ້ອັນນີ້ ຊຸດນີ້ແຫຼະພໍດີເລີຍເນາະ ຢູ່ແຈເລີຍ. ເຕະບໍ່? ເອົາ ອາດຈະໄດ້ກັບເຂົ້າມາອີກຊ່ວງປະມານແລງໆເນາະ ມາສະແດງຄວາມຍິນດີນຳທາງນ້ອງປັອບ ມາເບິ່ງລົດຈັກພີ່ນ້ອງ ລົດຄິກ ຄິກໄອ ໂອ້ ຄັກແລ້ວເນາະ. ໄປແລ້ວເນາະ ດຽວໃຫ້ທາງອັນນ່າ ອັນນີ້ກ່ອນ ໃຊ້ລອງເບິ່ງຢູ່ ຫາສວດໃໝ່ນະ ຄັກຢູ່ບໍ່? ມັນກໍຈວດເອົາແລ້ວບັດນີ້ເນາະ. ນີ້ແຫຼະ ຂຸດເອົາໃສ່ລໍ້ ແລ້ວກໍໄປຍູ້ຖິ້ມໃສ່ພຸ້ນ ແຖວໃຕ້ຕາລ່າງພຸ້ນ. ບໍ່ ໃສ່ມັນກ່ອນ. ໃສ່ມັນເຕັມກ່ອນ. ເອົາ ສະບາຍ ສອນໃໝ່. ເອີ ໃສ່ກໍໃສ່ໂລດ ມັນຍັງຫຼາຍຢູ່ດອກ ມັນ 2 ແມັດປາຍພຸ້ນ. ເຫຼືອຫຼາຍຢູ່ດອກດິນນະ ບໍ່ຕ້ອງຢ້ານກໍໄດ້. ອູ້ ຫັກ. ເອີ ຫັກເລີຍ. ຫັກເລີຍ. ອ້າວເນາະ ໄມ້ບໍ່ດີ. ເອີ ລວງເນາະ ໄອ້ເດີ. ກັນກີ້ເຕີເມີຍກັນເຕີ. ຈັກສາດໃຜປູຢູ່. ສາດຄົນມາປູນອນບໍ່? ໜ້າໜ່ວຍບໍ່ຈັກນີ້ ເອົາສາດມາປູດິນຢູ່ນີ້ບໍ່ຈັກນີ້ບໍ່? ຕອນແມ່ເຖົ້າຢູ່ບັດນີ້ເດ້. ເອີ ເບິ່ງໄດ້ເນາະ ຂຸດໄປຂຸດໄປ ແລ້ວພໍ້ຫຍັງ ຫ້ວຍ ແຈ້ງບອກແດ່ໄດ້ເດີ. ຢ້ານຖືກລະເບີດ. ຖືກລະເບີດບໍ່? ເນາະ ເອົາ ເອົາແຫຼະເນາະ ດຽວຊິເຂົ້າມາອີກລອບໜຶ່ງພີ່ນ້ອງ ມາລອບໜຶ່ງແມ່ນມາເບິ່ງລົດຈັກໃໝ່ປ້າຍແດງທາງນ້ອງປັອບເລີຍ ກຳລັງໄປຊື້ພີ່ນ້ອງເອີຍ. ຈັກຊິມີຫຼືບໍ່ມີບໍ່ຮູ້. ບໍ່ ມີຢູ່ແລ້ວ. ເພາະວ່າຊຸມື້ນີ້ມັນຫາຊື້ຍາກ ເພາະວ່າມີຄົນເອົາອອກລົດແຕ່ຫວຽດຫຼາຍ. ຄັນຊິເວົ້າກໍມີຫຼາຍສາຂາເນາະ. ໂດຍ ເຂົາອອກແລ້ວເຂົາກໍໄປຂາຍຕໍ່ ເຂົາເອົາອອກລາຄາປະມານ 11 12 ເຂົາຊື້ ເຂົາຂາຍປະມານ 20 ລ້ານ. ເຂົາໄປຂາຍຢູ່ຕ່າງແຂວງ ມັນກໍເລີຍອັນນີ້ເນາະ. ພຸ້ນກໍໄປຂາຍຢູ່ເຊກອງພຸ້ນ. ຢູ່ປາກເຊ ໝູ່ຂ້ອຍຢູ່ບ້ານນີ້ໄປຂາຍ. ເອີ ໄປສົ່ງໄປຕ່າງແຂວງນະນີ້ເນາະ. ໂດຍ. ເອົາ ກໍລຸ້ນຊົມເບິ່ງນຳກັນເນາະ ໄດ້ຫຼືບໍ່ໄດ້ກໍຈັ່ງວ່າກັນພີ່ນ້ອງເອີຍ. ເອົາເດີນ້ອງເດີ ເອົາ ດຽວອ້າຍໄປວຽກຕໍ່ອີກກ່ອນເດີ. ເອົາໜ້າເດີ ໂດຍ ໂດຍ ໄປຫັ້ນແຫຼະເນາະ. ຄັນວ່າມັນເຕັມແຖວນີ້ແລ້ວ ເອົາເຂົ້າໃຕ້ຖົນໝົດເລີຍໂລດ ໃຕ້ຕາລ່າງເຮືອນເຈົ້າໂລດ. ຍູ້ເຂົ້າມາພີ້ລະ ເພາະວ່າປັບເອົາແຕ່ຄວາມສູງຢູ່ພີ້ແຫຼະພີ່ນ້ອງ ຢູ່ເທິງພີ້ ລົງໄປຫຼາຍໆເລີຍ. ສູງໄດ້ເທົ່າໃດຍັງດີ ພື້ນນ້ຳມັນຈັ່ງຊິບໍ່ເຂົ້າເນາະ. ໂອ້ ນີ້ເດ້ເນາະ ຂ້ອຍຊິເທພື້ນກັນໃນລະດັບນີ້ແຫຼະພີ່ນ້ອງ ປະມານນີ້ແຫຼະເນາະ. ໄປ ບາດນີ້ພີ່ນ້ອງເນາະ ກະແວະຊົມຖ່າຍໃຫ້ພີ່ໃຫ້ນ້ອງໃຫ້ປ້າລຸງເຮົາເບິ່ງນຳກັນເນາະ ທາງອອກທາງເຂົ້າ. ຖ້າວ່າຝົນບໍ່ຕົກມື້ນີ້ມື້ອື່ນເນາະ ອາດຈະໄດ້ອັນນ່າເຂົ້າມາເນາະພີ່ນ້ອງເນາະ. ເອົາ ຝາກພີ່ຝາກນ້ອງຕິດຕາມເບິ່ງນຳກັນ ແລ້ວກະດຽວມາສະແດງຄວາມຍິນດີນຳທາງນ້ອງປັອບເນາະ. ລົດຈັກໃໝ່ປ້າຍແດງ ກຳລັງໄປຊື້ດ້ວຍຕົວຕົນເອງເນາະພີ່ນ້ອງເນາະ. ບາຍບາຍເດີພີ່ນ້ອງເດີເນາະ ນຳກັນເບິດສູ່ຄູ່ສູ່ຄົນ ສະບາຍດີ ສະບາຍດີ.